ສະບາຍດີເພື່ອນໆເນາະ ຊາວຢູທູບ ຊາວເຟສບຸກ ທຸກທ່ານທຸກຄົນພີ່ນ້ອງ. ມື້ນີ້ມາຣີວິວຕາບັນນ້ຳພີ່ນ້ອງ ໃຫ້ເພື່ອນໆ ແລ້ວກໍລູກຄ້າເຮົາເບິ່ງເນາະ. ອັນນີ້ທັງລູກຄ້າເຮົາເນາະພີ່ນ້ອງ ທັງເຈົ້າຂອງຕາບັນນ້ຳ ເພິ່ນແຈ້ງມາ ເພິ່ນໂທມາວ່າ ປ້ຳມີບັນຫາ ເພິ່ນວ່າ ມັນເຕັ້ນນະ ມັນກໍຢຸດ ເພິ່ນວ່າເນາະ. ແຕ່ວ່າກໍເລີຍເຮົາເຂົ້າມາຕິດຕາມເບິ່ງເນາະພີ່ນ້ອງເນາະ ຢູ່ສະຖານທີ່ບ່ອນທີ່ເພິ່ນຕິດຕັ້ງເດີພີ່ນ້ອງເດີ. ກໍຊິບໍ່ໄດ້ລະບຸບ່ອນເດີພີ່ນ້ອງເດີ ແຕ່ວ່າຖ້າເຈົ້າຂອງເພິ່ນເຫັນຄລິບນີ້ກໍໃຫ້ເຂົ້າໃຈເອງວ່າເຮົາມາເບິ່ງໃຫ້ແລ້ວ. ໃນລັກສະນະຂອງປ້ຳເດີພີ່ນ້ອງເດີ ອັນນີ້ເຮົາຊິບອກທີ່ມັນເປັນບັນຫາພີ່ນ້ອງເນາະ. ນີ້ສິ່ງທີ່ກ່ຽວຂ້ອງເດີພີ່ນ້ອງເດີ. ສິ່ງທີ່ກ່ຽວຂ້ອງ ບັນຫາທີໜຶ່ງເນາະ ເພິ່ນເອົາລໍຊໍຂາດນີ້ມາຕໍ່ກັນ ບາດນີ້ທັງລຸ່ມກໍມີພີ່ນ້ອງ ນີ້ລໍຊໍຢູ່ລຸ່ມນີ້ກໍຫັກເນາະ ມັນຫັກແລ້ວມັນເຮັດໃຫ້ລໍຊໍນີ້ຄົດເນາະ ມັນກໍອາແກນນີ້ ມັນກໍບໍ່ແລ່ນ ບາດນີ້ມັນກໍຈະເປັນພາໃຫ້ຄ້າງເນາະ. ທາງເທິງນີ້ຄືກັນເດີພີ່ນ້ອງເດີ ນີ້ເພິ່ນເອົາຫຍັງມາຮອງແບບນີ້ ມັນບໍ່ຖືກເນາະ. ທີ່ວ່າ ຖ້າວ່າເຮົາຢາກໃຫ້ມັນໄວກໍຕ້ອງຕັດປອກຍາວໆມາໃສ່ເນາະ ຕັດປອກເຫຼັກໃສ່ ຫຼືວ່າເປັນລໍຊໍອັນດຽວກໍໄດ້ເນາະ. ຖ້າເປັນລໍຊໍຫຼາຍອັນນີ້ ມັນບໍ່ໄດ້ພີ່ນ້ອງ ຫຼືວ່າໃສ່ອັນດຽວມັນຫັກຈັ່ງຊີ້ນະ ເຮົາກໍຕ້ອງປ່ຽນເອົາຖິ້ມເນາະ. ນີ້ບັນຫາທີ່ມັນພາໃຫ້ຄ້າງເດີພີ່ນ້ອງເດີ. ບັນຫາທີສອງ ບາດນີ້ມັນໄວໂພດພີ່ນ້ອງເນາະ ມັນບໍ່ມີນ້ຳໜັກ ຖືວ່າມັນໄວ ຖ້າມັນໄວຫຼາຍນະ ມັນຈະຢຸດເອງເນາະພີ່ນ້ອງເນາະ. ສຳລັບປ້ຳໜ່ວຍນີ້ເດີພີ່ນ້ອງ ທີ່ເຮົາຕາມການເຮົາມາປະເມີນຜົນໃຫ້ເນາະ ໃຫ້ລູກຄ້າເຮົາ ມັນເບົາແລ້ວມັນຈະຢຸດເອງພີ່ນ້ອງ. ແລະອີກບັນຫາໜຶ່ງອີກພີ່ນ້ອງ ຄືນ້ຳທີ່ເຂົ້າມານີ້ ນ້ຳມັນບໍ່ເຕັມໃນປາກທໍ່ພີ່ນ້ອງເນາະ ເພາະວ່າຊ່ວງນີ້ນ້ຳບົກພີ່ນ້ອງ. ນ້ຳບໍ່ເຕັມໃນປາກທໍ່ ບາດນັ້ນມັນຈະມີລົມ ນ້ຳມັນຈະວັ່ນເອົາລົມເຂົ້າມານຳ ມັນເຮັດໃຫ້ນ້ຳບໍ່ເຕັມທໍ່. ຖ້ານ້ຳບໍ່ເຕັມທໍ່ແບບນັ້ນແລ້ວ ມັນກະສາມາດໃຫ້ຢຸດໄດ້ພີ່ນ້ອງເນາະ. ແລະອີກບັນຫາໜຶ່ງພີ່ນ້ອງ ບ່ອນທີ່ນ້ຳເຂົ້າຢູ່ປາກນີ້ເນາະ ແຕ່ເຮົາເຮັດໂບເຢຄັກແລ້ວ ແຕ່ມັນຍັງບໍ່ແໜ້ນເນາະ. ຖ້າມັນບໍ່ແໜ້ນຄືແນວນັ້ນແລ້ວ ມັນເຮັດໃຫ້ຟິວອັນນີ້ລົມເຂົ້າ ກະເປັນການຢຸດໄດ້ຄືກັນພີ່ນ້ອງເນາະ. ອັນນີ້ມາໃຫ້ຄວາມປຶກສາພີ່ນ້ອງ ໃຫ້ຄຳປຶກສາ ໃຫ້ຄວາມຮູ້ແກ່ກັບພີ່ກັບນ້ອງເຮົາເນາະ ຜູ້ທີ່ເອົາຕາບັນນ້ຳໄປໃຊ້ເດີພີ່ນ້ອງເດີ. ສຳລັບປ້ຳໜ່ວຍນີ້ນີ້ແມ່ນໃຊ້ໂບເຢພີ່ນ້ອງ ນີ້ຂັດນີ້ ແຕ່ເປັນຫຍັງມັນຈຶ່ງບໍ່ແໜ້ນເນາະ ເຫດຜົນມັນ ເພາະວ່າໂບເຢນີ້ໜ້າຈະໃຫຍ່ກວ່າໜ້ອຍໜຶ່ງບໍ່ຈັກເນາະ ນີ້ຢູ່ໂຕເກັບຮັດນີ້ເນາະ. ຖ້າເປັນໄປໄດ້ພີ່ນ້ອງ ເອົາຕັດຢາງແຂງມາຮອງກ່ອນເນາະ ຫຼືວ່າເປັນຢາງ PE ດຳຄືກັນ ມາເຂົ້າລອບໜຶ່ງຈັ່ງຮັດພີ່ນ້ອງ ຫຼືວ່າໄປລົນໄຟກ່ອນພີ່ນ້ອງເນາະ ໄປລົນໄຟໃຫ້ມັນອ່ອນ ແລ້ວເຮົາຈັ່ງສຸບເຂົ້າ ຈັ່ງຮັດໂບເຢເຂົ້າໄປ ມັນຈຶ່ງຈະແໜ້ນເດີພີ່ນ້ອງ. ແບບນີ້ນີ້ຖືວ່າບໍ່ໄດ້ເນາະ ບໍ່ຜ່ານເດີພີ່ນ້ອງເດີ. ການເຮັດມັນທຳງານໄປ ມັນກໍຊິອອກ ຖອຍອອກໄປນຳພີ່ນ້ອງ ເພາະວ່າມັນມີນ້ຳໜັກຕົວນີ້. ເອົ້າ ຄລິບນີ້ກໍຊິມີສ່ຳນີ້ພີ່ນ້ອງ ມາຝາກມາຕ້ອນເພື່ອນໆເຮົາເນາະ ໃຫ້ເຂົ້າໃຈແບບນັ້ນພີ່ນ້ອງ. ອັນນີ້ເພິ່ນປົກໄວ້ຄັກແນ່ເດີພີ່ນ້ອງ ເພິ່ນຢ້ານບໍ່ຮູ້ຂອງເພິ່ນເນາະ ເພິ່ນປົກໄວ້ຈັ່ງຊີ້ເດ້ ນີ້ ຜ້າປົກເພິ່ນ ມັນກໍທຳງານແບບນີ້ແຫຼະພີ່ນ້ອງ ຕະຫຼອດເລີຍນີ້. ນີ້ ເອົາ ຖືວ່າສ່ຳນັ້ນເນາະພີ່ນ້ອງເນາະ ເພື່ອນໆຊາວຢູທູບ ຊາວເຟສບຸກເຮົາທຸກທ່ານທຸກຄົນເນາະ. ຖ້າຜູ້ໃດເຫັນຄລິບນີ້ແລ້ວກໍຢ່າລືມກົດໄລກົດແຊ ກົດຕິດຕາມພີ່ນ້ອງ ກົດກະດິ່ງໃຫ້ເນາະ ເພື່ອເປັນແຮງບັນດານໃຈ ເພື່ອເປັນກຳລັງໃຈພີ່ນ້ອງ ຈະໄດ້ສ້າງຄລິບໃໝ່ໆ ຄອນເທັນໃໝ່ໆ ໄອເດຍໃໝ່ໆ ມາຝາກພີ່ຝາກນ້ອງເຮົາຢູ່ເນາະພີ່ນ້ອງເນາະ. ເອົ້າ ທ້າຍຄລິບບໍ່ມີຫຍັງພີ່ນ້ອງ ຂໍໃຫ້ເພື່ອນທຸກທ່ານຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ໂຊກດີ ຂອບໃຈພີ່ນ້ອງ.